ກັບຜັກຫັກໜໍ່. ຢູ່ມາວັນໜຶ່ງ ຄູ່ໝູ່ຂອງນາງສົມສີກໍພາກັນໄປຫາໜໍ່ ຂຸດໜໍ່ຂຸດຈີ່ນາຢູ່ປ່າ. ບັງເອີນນາງສົມສີໄດ້ໄປຂຸດໜໍ່ຢູ່ກັບຈອມປວກ. ໃນຂະນະທີ່ກຳລັງຫາໜໍ່ຢູ່ນັ້ນ ຝົນກໍໄດ້ຕົກລົງມາຢ່າງແຮງ ມີທັງຍຸງ ມີທັງຮີ້ນກັດຕ່ອຍພວກນາງ ແລະ ພວກນາງກໍພາກັນປຽກຝົນກັບບ້ານ. ການຟ້ອນຜີຟ້າ ຈາກນັກສຶກສາຫ້ອງປີ 3 ວິທະຍາສາດ, ເຊິ່ງຜິດພາດປະການໃດ ກໍຂໍໂທດຂໍອະໄພມາ ນະ ທີ່ນີ້ດ້ວຍ.